ປາໃສ່ຖັງ ຫຼື ໃສ່ຜຸ້ຍ ພີ່ນ້ອງເອີຍ. ຕິດເຕົາ ຕັ້ງເຕົາໄວ້ຂ້າງລ່າງ ໄວ້ລຸ່ມ. ການຍ່າງປາກໍຊິປະມານນີ້ເດີພີ່ນ້ອງເອີຍ. ມັນເສັດສິ້ນພີ່ນ້ອງເອີຍ. ການຍ່າງປາໃສ່ຖັງ ຫຼືວ່າໃສ່ຜຸ້ຍ ເອົາຟອຍ ມີຟອຍກໍເອົາຟອຍກຸ້ມເອົາໄວ້ພີ່ນ້ອງເອີຍ ມັນຊິໄດ້ ຄວາມຮ້ອນມັນຊິໄດ້ເຜົາຂຶ້ນມາ. ແຄ່ນີ້ກໍເປັນອັນເສັດສັບພີ່ນ້ອງເອີຍ. ຄຸມໄວ້ປະມານຊົ່ວໂມງໜຶ່ງ ແລ້ວກະມາເບິ່ງວ່າມັນຊິແຫ້ມສ່ຳໃດພີ່ນ້ອງເອີຍ. ກໍຄ່ອຍເຕີມໄຟ. ດຽວຍ່າງເສັດແລ້ວຊິລົງຄລິບໃຫ້ພີ່ນ້ອງເບິ່ງເດີ ມັນຊິເປັນຕາກິນຕາຢາກຢູ່ບໍ່ພີ່ນ້ອງເອີຍ. ສີສັນມັນຊິເປັນແນວໃດກໍລໍຊົມຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ກໍຈົບພຽງເທົ່ານີ້ກ່ອນເດີຈ້າ. ການຍ່າງປາໃສ່ຖັງ ຫຼືວ່າໃສ່ຜຸ້ຍ.